ນີ້ເປັນງານໃຫຍ່. ທີມເຮືອບ້ານໃດນີ້? ຮະ? ບ້ານໃດ? ຢູ່ນ້ຳນຽນນ້ຳໂຊກ. ນ້ຳນຽນນ້ຳໂຊກ. ໂດຍ. ໂອ້ ຊື່ວ່າຈັ່ງໃດ? ຊື່ຈິກຊໍ. ຮະ? ຈິກຊໍ. ຈິກຊໍ. ໂດຍ. ໂອ້ ເປັນຕາມ່ວນເນາະ. ນ້ຳໂຊກເດີ. ໂອ້ ຖ່າຍຮູບກ່ອນ ຖ່າຍຮູບກ່ອນ ຖ່າຍຮູບກ່ອນ. ໂອເຄ ຕິດຕາມເດີ ໂອເຄ ທາງຊ່ອງຄຳໝັ້ນວິຖີລາວ. ໂອເຄ ໂອເຄ ຄຳໝັ້ນວິຖີລາວ ຕິດຕາມຢູ່ ຕິດຕາມຢູ່ ຕິດຕາມຢູ່ເນາະ. ແມ່ນ. ໂອ້ຍ ລືມຖາມກ່ອນວ່າຮູ້ຈັກບໍ່ນະ? FC ເຮືອເທບທິດາ. ບໍ່ ໂອ້ ຈື່ FC ເຮືອເທບທິດາເພິ່ນວ່າ. ໂອ້ ສາວຍົມມະລາດ ຂຶ້ນມາມື້ນີ້ບໍ? ຊື່ວ່າຈັ່ງໃດ? ຕຸກຕິກ. ເຈົ້າຢ່າຕຸກຕິກເນາະ. ຖືວ່າເປັນສາວເມືອງຍົມມະລາດ ຂຶ້ນມາສາມຄົນນີ້ບໍ? ຮະ? ໂອ້ ເຈົ້າຢູ່ນາກາຍ. ຜູ້ນີ້ເດ? ຍົມມະລາດຄືກັນ ຂຶ້ນມາສອງ. ດຽວມາຫາຜູ້ບ່າວຢູ່ພີ້ເນາະ ຫາຄູ່ຢູ່ພີ້ວ່າຊັ້ນຊະ. ຖ່າຍຮູບກ່ອນສາມຄົນມາ. ເອົາ ເກັກງາມໆ ເກັກງາມໆ. ເອົາເຫັນເຂດຫົວເຂົ່າເນາະ. ເອົາທາງນີ້ ເອົາ ໜຶ່ງ ສອງ ສາມ ໂອເຄ. ກ່ອນຮັບຊົມຄລິບ ຝາກກົດໄລ ກົດແຊ ແລະ ກົດຕິດຕາມທາງຊ່ອງເພຈ ແລະ ເຟສບຸກ ຫຼື ຊ່ອງຢູທູບ ຄຳໝັ້ນວິຖີລາວ. ເນາະ ກໍຖືວ່າຂໍກາບສະບາຍດີ ແລະ ສະຫວັດດີ. ຖືວ່າມື້ນີ້ເນາະ ເຮົາກໍໄດ້ມາເກັບພາບບັນຍາກາດງານບຸນຊ່ວງເຮືອຢູ່ທີ່ເມືອງນາກາຍ ອ່າງນ້ຳເທີນ 2. ຖືວ່າຍິນດີກັບທ່ານຜູ້ຊົມເນາະ ຖືວ່າໃຫ້ໄດ້ມາຊົມ ຜູ້ຂ້າກໍໄດ້ມາເກັບພາບບັນຍາກາດ ໃຫ້ພີ່ໃຫ້ນ້ອງ ໃຫ້ທ່ານຜູ້ຊົມຜູ້ທີ່ຢູ່ທາງບ້ານທາງເຮືອນໄດ້ເບິ່ງໄດ້ຊົມກັນ. ຖືວ່າຄົນນີ້ກໍຖືວ່າຄັບຂາໜາແໜ້ນຫຼາຍພີ່ນ້ອງ. ເທົ່າໃດເນາະ ວ່າຢູ່ເດີ ມີຢູ່ 29 29 ອັນນີ້ທີສາມ ເທື່ອທີສາມ ໄດ້ທ່ຽວທາງ ອັນນີ້ກໍເປັນກອງຊົມກອງເຊຍ ມີຢູ່ສີ່ທີ່ ມີຢູ່ໜຶ່ງແຫ່ງ ໂດຍ ມາເບິ່ງມາຊົມມາເຊຍຢູ່ທີ່ຂອບສະໜາມ ຂອບເປັນຕະຫຼາດ. ໂອ້ ນີ້ເນາະ. ຮະ ເອົາ ເທື່ອທີ ອັນ ບໍ່ແມ່ນເທື່ອທີສີ່ ສະບາຍດີ ສະບາຍດີ. ໂອ້ ຈະເປັນຕາຢາກຂຶ້ນໄປຢູ່ນະ ໃຫ້ເຮືອຈັກ ເພາະວ່າຢ້ານເຮືອຈັກນະປັດເອົາເຊືອກນະເນາະ. ຊິເສຍເວລາໄດ້ເລີຍ. ເຂົ້າມາຟັງ ເຂົ້າມາຟັງ ເຮືອຫາງແລ່ນເຂົ້າຝັ່ງເດີ ແລ່ນເຂົ້າຝັ່ງ ແລ່ນເຂົ້າຝັ່ງ. ດຽວເຮົາຈະໄປເກັບພາບບັນຍາກາດເລາະໆຂ້າງສະໜາມພີ່ນ້ອງ. ອັນນີ້ຊິເປັນມື້ທີໜຶ່ງ ຍັງອີກມື້ທີສອງນີ້ແຮງຫຼາຍ. ໂອ້ ບ່າວຕຽງຄຳ ໂອ້ຍ ຢູທູບເບີ ຢູທູບເບີມາຕຳກັນ. ໄປ ໄປ ຢ່າມາຢຽບຕິດ. ຖືວ່າອັນນີ້ເຮົາກໍໄດ້ມາເກັບພາບບັນຍາກາດຂ້າງສະໜາມ ມີແຕ່ຜູ້ສາວ. ຜູ້ສາວບ້ານໃດ? ຮະ? ບ້ານຫຍັງເກາະ? ໂພນພັນແປກ. ໂອ້ ສາວຊ້າສາວລື ໄດ້ຍິນຢູ່ໃນເພງເດ້ນີ້ນະ. ອັນນີ້ເປັນທີມເຮືອ ທີມທີ່ຫ້ອງການກະສິກຳ. ໂອ້ ຖືວ່າສູ້ໆ ຍັງໄດ້ເຂົ້າຮອບຢູ່ບໍ່? ໂດຍ. ທີມເຮືອຫຍັງອັນນີ້? ເຮືອນາກາຍ. ໂອ້ ບ້ານຫຍັງເກາະ? ບ້ານນາກາຍໃຕ້. ໂອ້ ນາກາຍໃຕ້. ວ່າງານນີ້ເປັນງານໃຫຍ່. ທີມເຮືອບ້ານໃດນີ້? ຮະ? ບ້ານໃດ? ຢູ່ນ້ຳນຽນນ້ຳໂຊກ. ນ້ຳນຽນນ້ຳໂຊກ. ໂດຍ. ໂອ້ ຊື່ວ່າຈັ່ງໃດ? ຊື່ຈິກຊໍ. ຮະ? ຈິກຊໍ. ຈິກຊໍ. ໂດຍ. ໂອ້ ເປັນຕາມ່ວນເນາະ. ນ້ຳໂຊກເດີ. ໂອ້ ຖ່າຍຮູບກ່ອນ ຖ່າຍຮູບກ່ອນ ຖ່າຍຮູບກ່ອນ. ໂອເຄ ຕິດຕາມເດີ ໂອເຄ ທາງຊ່ອງຄຳໝັ້ນວິຖີລາວ. ໂອເຄ ໂອເຄ ຄຳໝັ້ນວິຖີລາວ ຕິດຕາມຢູ່ ຕິດຕາມຢູ່ ຕິດຕາມຢູ່ເນາະ. ແມ່ນ. ໂອ້ຍ ລືມຖາມກ່ອນວ່າຮູ້ຈັກບໍ່ນະ? FC ເຮືອເທບທິດາ. ບໍ່ ໂອ້ ຈື່ FC ເຮືອເທບທິດາເພິ່ນວ່າ. ສະບາຍດີ. ອ້າວ ສາວຫຍັງລະ ລືມລະ ນ້ອງນ້ຳຫວານ ຫຼືວ່ານ້ອງນ້ຳຫວານ ເມືອງຍົມມະລາດ ກໍໄດ້ຂຶ້ນມາຂາຍໃຫ້ພີ່ເນາະ. ໂອ້ ໄດ້ຂາຍດີບໍ່? ຂາຍດີຢູ່. ໂອ້ ຖືວ່າເພິ່ນຂຶ້ນມາຕັ້ງແຕ່ມື້ໃດ? ຫາກໍຂຶ້ນມາເຊົ້ານີ້ ຂຶ້ນມາມື້ນີ້ເນາະ. ໂອ້ ຊິຢູ່ຮອດມື້ສຸດທ້າຍພຸ້ນ ໄດ້ຂາຍດີ. ເອົາ ໂຊກໝານ ໂຊກໝານ. ໂດຍ ຮະ ກັບມາກ່ອນແມ່ ບັດຄຶດຢາກແລ້ວຈັ່ງຍ່າງມາຊື້ນຳ. ເຕັມຢູ່ FC ບໍ່ຫາ? ຖາມກ່ອນ ຖາມກ່ອນ ຮູ້ບໍ່ວ່າຂ້ອຍເປັນໃຜ? ຊື່ແນວໃດ? ຊ່ອງຫຍັງ? ຮະ? ບໍ່ໄດ້ເບິ່ງ. ຮະ? ສະແດງວ່າຕິດຕາມຢູ່ແມ່ນບໍ່? ແມ່ນ. ຕິດຕາມຢູ່ແຕ່ບໍ່ໄດ້ຈື່ຊື່ເນາະ. ແມ່ນ. ຄຳໝັ້ນບໍ່? ຄຳໝັ້ນວິຖີລາວ. ໂອເຄ ໂອເຄ ໂອເຄ. ໂອ້ ເອົາ ຖືວ່າມາອຸດໜູນເພິ່ນແດ່ພີ່ນ້ອງ ຖືວ່າມາຫຼິ້ນມາທ່ຽວ. ໂອ້ ຖ່າຍຮູບກ່ອນ ຖ່າຍຮູບກ່ອນ. ຍິ້ມ ຍິ້ມໃສ່ກ້ອງກ່ອນ ຍິ້ມໃສ່ກ້ອງກ່ອນ. ໂອເຄ ເອົາຜູ້ນັ້ນ ນີ້ ໂອ້ ຂອບໃຈ ຂອບໃຈ. ໂດຍ ຖືວ່າມາແວ່ຊື້ເຄື່ອງຊ່ອຍເພິ່ນແດ່. ໂອ້ ຖືວ່າ FC ກໍຫຼາຍເດ້ພີ່ນ້ອງ ທາງເມືອງນາກາຍນີ້ກໍຫຼາຍ ເພິ່ນກໍໄດ້ຮູ້ຈັກເຮົາຫຼາຍເນາະ ແຕ່ວ່າເພິ່ນກໍຕິດຕາມຢູ່ທາງເພຈ ຫຼື ຊ່ອງຢູທູບ. ອັນນີ້ກໍເປັນບັນຍາກາດຕອນທ່ຽງເນາະ ທີ່ວ່າກອງສົ້ມກອງເຊຍກຳລັງທະຍອຍໄປຫາກິນເຂົ້າກິນນ້ຳ ເພາະວ່າເພິ່ນໄດ້ຊ່ວງຈົບໃນພາກເຊົ້າ ແຕ່ວ່າໃນພາກແລງນີ້ ເພິ່ນຈະເລີ່ມການແຂ່ງຂັນອີກຢູ່ໃນປະມານບ່າຍໂມງ ຢູ່ໃນປະມານບ່າຍໂມງພີ່ນ້ອງ ເພິ່ນຈະເລີ່ມການແຂ່ງຂັນອີກເທື່ອໜຶ່ງ. ຜູ້ສາວບ້ານໃດນີ້? ບ້ານສົບເຮຍ. ບ້ານສົບເຮຍ. ໂອ້ ເມືອລະບໍ່? ຍັງ. ຜູ້ສາວບ້ານສົບເຮຍ. ນີ້ເດ້ ຜູ້ສາວບ້ານໃດ? ບ້ານບົວມາ. ບ້ານບົວມາ. ແມ່ນ. ແໝ ໄປທາງໃດບັດນີ້? ຮະ? ຄຳໝັ້ນວິຖີລາວ ຄຳໝັ້ນວິຖີລາວ. ກົດເຂົ້າເບິ່ງດູ ກົດເຂົ້າເບິ່ງ. ບໍ່ມີເນັດ. ຮະ? ບໍ່ມີເງິນເນັດ. ບໍ່ມີເງິນເນັດ. ໂອ້ຍ ຜູ້ບ່າວ ບໍ່ມີເດ້ໂຕນີ້. ເຕີມໃຫ້ເພິ່ນແດ່. ຄືວ່າສາວບ້ານຫຍັງກໍ ບ້ານສົບເຮຍ ບ້ານນາກາຍໃຕ້. ເຈົ້າແມ່ນ້ຳເທີນເດີ. ຮະ? ມາເຊຍເຮືອເຈົ້າແມ່ນ້ຳເທີນ. ຊື່ວ່າຈັ່ງໃດເຈົ້າ? ຊື່ວັນ. ຊື່ວັນ. ຜູ້ນີ້ເດ້? ຊື່ເລີນ. ຊື່ເລີນ. ບໍ່ມີເງິນ. ມາບຸນຊ່ວງເຮືອເດີ ຊ່ວງເຮືອນາກາຍ ອັນບ້ານອຸດົມສຸກເມືອງນາກາຍເດີ ແຂວງຄຳມ່ວນເດີ. ສາວບ້ານນາກາຍ. ຂອບໃຈເດີ. ໂດຍ ໂດຍ ຄົ້ນຫາຢູ່ຫັ້ນແຫຼະ. ຄືວ່າອັນນີ້ກໍເປັນທ່ານຜູ້ຊົມຜູ້ເຊຍເນາະ ນັກສີພາຍເຮືອບ້ານໃດກ່ອນນີ້? ເສຍແລ້ວ ເສຍແລ້ວ. ຫຶ? ຫ້ອງການ ຫ້ອງວ່າການບໍ? ໂອ້ ເສຍແລ້ວບໍ? ເສຍທີ່ນີ້ ຕົກທີ່ນີ້ບໍ? ເປັນກຳລັງໃຈໃຫ້. ທ່ານຜູ້ຊົມ ມາທາງບ້ານໃດນີ້? ຮະ? ບ້ານນາກາຍນີ້ແຫຼະ. ບ້ານນາກາຍນີ້ບໍ? ໂອ້ ມາເຊຍເຮືອ ເຮືອບ້ານນາກາຍເອງ. ຊື່ວ່າຈັ່ງໃດ ເຮືອບ້ານນາກາຍ? ຊື່ແມ່ນີ້. ຮະ? ຊື່ນັ້ນເລີຍ ຊື່ເຮືອນະ. ແມ່ກວາງຄຳ. ເຮືອນາກາຍໄດ໋. ແມ່ກວາງຄຳ. ອັນຜູ້ສາວນີ້ເດ ມາທາງບ້ານໃດ? ຫຼານນາກາຍ. ຮະ? ຫຼານຢູ່ນາກາຍ. ຢູ່ນາກາຍນີ້ເລີຍເນາະ. ໂອ້ ມາເຊຍເຮືອ. ແມ່ນ. ເຮືອໃຜ? ນ້ຳເທີນ. ເຮືອນ້ຳເທີນ. ໂດຍ. ໂອ້ ມີແຕ່ຜູ້ສາວງາມໆ. ຂໍຖ່າຍຮູບກ່ອນ ຖ່າຍຮູບກ່ອນ ຖ່າຍຮູບກ່ອນເດີ. ເອົາ ໜຶ່ງ ສອງ ສາມ ໂອເຄ. ໂອ້ ຫາຜູ້ນັ້ນບໍ່ໄດ້ບໍ? ມາໄດ້ໄໝ? ສີ່ຄົນເລີຍ ມາ ເອົາສີ່ຄົນເລີຍ ມາເດ. ໜຶ່ງ ສອງ ສາມ ເດ ຕິດຕາມເດີ. ໂດຍ ທາງຊ່ອງຄຳໝັ້ນວິຖີລາວ. ໂດຍ ວິຖີລາວ ພາສາໄທ. ຄຳໝັ້ນວິຖີລາວ. ໂດຍ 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 ຂອບໃຈ ຂອບໃຈ. ໂດຍ ຂອບໃຈ. ຖືວ່າຈະໄປເກັບພາບບັນຍາກາດ. ອັນນີ້ມາທາງບ້ານໃດນີ້? ມາແຕ່ສົບອອນ. ຮະ? ສົບອອນ. ບ້ານສົບອອນ. ຊື່ວ່າຈັ່ງໃດ? ປ່ຽວ. ປ້ຽວ. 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 ໂອ້ ແບບຄືມະຂາມເນາະ. ຜູ້ນີ້ເດ? ຝົນ. ຊື່ຝົນ. ໂອ້ ບ້ານສົມອອນຄືກັນ. ໂດຍ. ມາເຊຍເຮືອ ເຮືອຫຍັງ? ສຶກສາ. ຮະ? ສຶກສາ. ເຮືອສຶກສາ. ໂອ້ ເຮືອບ້ານສົມອອນ. ຖ່າຍຮູບກ່ອນ. ເອົາ ໜຶ່ງ ສອງ ສາມ ໂອເຄ. ຕິດຕາມທາງຊ່ອງຄຳໝັ້ນວິຖີລາວເດີ. ເຄີຍເຫັນຢູ່ບໍ່? ເຄີຍເນາະ. ໂອ້ ເອົາ ຂອບໃຈ ຂອບໃຈ. ໂອ້ຍ ຖືວ່າ ນີ້ເດ ມາທາງບ້ານໃດ? ມາແຕ່ທົ່ງນ້ອຍ. ຮະ? ມາແຕ່ທົ່ງນ້ອຍ. ທົ່ງນ້ອຍ. ໂດຍ. ທາງໃດທົ່ງນ້ອຍ? ເຂດເທິງ ເຂດເທິງ ເຂດເທິງ. ໂອ້ ສະແດງວ່າມາໄກຂະໜາດ. ແມ່ນ ມາໄກ. ໂອ້ ໂທ້ ຄືວ່າຂີ່ເຮືອເມືອແມ່ນບໍ່? ຈັກຊົ່ວໂມງ? 4 ຊົ່ວໂມງ. 4 ຊົ່ວໂມງເນາະ. ໂອ້ ມາແຕ່ວານນີ້ບໍ່ ຫຼືມາມື້ນີ້? ມາແຕ່ວານນີ້. ມາແຕ່ວານນີ້ ມານອນພີ້ເລີຍ. ຖືວ່າຕັ້ງໃຈມາເບິ່ງບຸນຊ່ວງເຮືອໂດຍສະເພາະ. ມາຂາຍເຄື່ອງ. ໂອ້ ມາຂາຍເຄື່ອງ. ບ້ານທົ່ງນ້ອຍ. ໂດຍ. ໂອ້ ອັນນັ້ນກໍເປັນເມືອງນາກາຍຄືກັນນີ້ເນາະ. ແມ່ນ. ໂດຍໆ ເອົາ ຂອບໃຈ. ໂອ້ ຖ່າຍຮູບກ່ອນ ຖ່າຍຮູບກ່ອນ. ໜຶ່ງ ສອງ ສາມ. ສະບາຍດີ. ທີມເຮືອໃດນີ້? ນາກາຍ. ເຮືອນາກາຍ ນາງກວາງຄຳ. ແມ່ນ. ອໍ ອັນນີ້ກໍເປັນພາບບັນຍາກາດທີ່ວ່າທາງຄະນະກຳມະການເພິ່ນກຳລັງຈະປະກາດປິດງານແຂ່ງຂັນຊ່ວງເຮືອຢູ່ທີ່ອ່າງນ້ຳເທີນ 2 ເມືອງນາກາຍ ແຂວງຄຳມ່ວນ. ຖືວ່າມື້ນີ້ເປັນມື້ຈົບການແຂ່ງຂັນວ່າຊັ້ນຊະ. ຖືວ່າຫຼັງຈາກແຂ່ງຂັນເປັນທີ່ຮຽບຮ້ອຍແລ້ວ ເພິ່ນກະໄດ້ປະກາດນຳເອົາເຮືອແຕ່ລະລຳເຂົ້າມາທຽບທ່າ ເພື່ອວ່າເພິ່ນຈະອ່ານໃບອັນນ່າ ສະຫຼຸບຜົນການແຂ່ງຂັນແຕ່ລະທີມ ວ່າມັນຫຼາຍໆເນາະ ຫຼາຍໆປະເພດ ສີພາຍເພິ່ນຈັດຕັ້ງຂຶ້ນມານີ້ກໍເປັນປະເພດຍິງແດ່ ປະເພດຊາຍ ປະເພດຊາຍກໍມີຊາຍພາຍໃນ ມີຊາຍເປີດກວ້າງ. ຖືວ່າລາງວັນທີ 1 ມື້ນີ້ກໍແມ່ນສາວຂວັນໄຊ ເມືອງນາກາຍເນາະ ວ່າສາວຂວັນໄຊນີ້ເປັນໄດ້ອັນດັບທີ 1 ໃນງານນີ້.